ະບາຍດີ ເຂົ້າສູ່ຊ່ອງບ່າວໂຈອີເນາະ. ນີ້ກະທາງບ່າວໂຈອີກະໄດ້ເປີດຊ່ອງໃໝ່ເນາະ. ກະມື້ນີ້ກະບໍ່ມີຫຍັງຫຼາຍ ມາກິນເຂົ້າແລງນຳກັນ. ອັນນີ້ກະມີຕຳໝາກຫຸ່ງ ມາກິນເຂົ້າແລງນຳກັນເນາະ. ບໍ່ມີຫຍັງກິນມື້ນີ້ ຮ້ອນຫຼາຍມື້ນີ້. ມາກິນເຂົ້າແລງນຳກັນ. ບໍ່ມີຫຍັງຫຼາຍ ກິນຕຳໝາກຫຸ່ງ. ໂຕນີ້ບ່າວໂຈອີຈະບໍ່ໄດ້ຊື້ມາເນາະ ເປັນຕຳໝາກຫຸ່ງ ບ່າວໂຈອີເລີຍຕຳເອົາເອງ. ມາກິນນຳກັນພີ່ນ້ອງ. ບໍ່ມີຫຍັງກິນແລງ ເລີຍເຫັນໝາກຫຸ່ງຢູ່ຂ້າງເຮືອນ ກະເລີຍມາຕຳສູ່ພີ່ນ້ອງກິນ. ມາ. ແຊບ ດົນໆກິນເທື່ອ. ອັນນີ້ຜັກລຸງປູກໄວ້ ໄປລັກຂອງເພິ່ນມາ. ຜັກເພິ່ນປູກຢູ່ນີ້ຂ້າງເຮືອນ ໄປລັກຂອງເພິ່ນມາ. ດົນໆກິນເທື່ອ ຕຳໝາກຫຸ່ງກະແຊບ. ນີ້ແຫຼະອາຫານບ້ານເຮົາ ບໍ່ມີຫຍັງຫຼາຍ ມີເຂົ້າໜຽວກິນກັບ ມີແນວກັບເຮົາກະກິນໄດ້ນະ. ນີ້ອາຫານບ້ານເຮົາ. ບ່າວໂຈອີເຄີຍໄດ້ຕັ້ງຊ່ອງໄວ້ ເມື່ອກ່ອນເຄີຍຕັ້ງໄວ້ ໃຊ້ຊື່ວ່າ ຊ່ອງບ່າວໂຈອີລູກເຂີຍຫຼ້າ Channel ຫັ້ນ. ໂຕນັ້ນເປັນຊ່ອງເກົ່າຫັ້ນ ບ່າວໂຈອີຈະບໍ່ໄດ້ ໂຕນັ້ນຈະບໍ່ໄດ້ເຮັດຕໍ່ລະ ເພາະວ່າບ່າວໂຈອີລືມລະຫັດເມວ ກະເລີຍບໍ່ໄດ້ເຮັດຕໍ່. ໂຕນີ້ຝາກທາງພີ່ນ້ອງ ທາງໝູ່ເພື່ອນ ກົດໄລ ກົດແຊ ກົດຕິດຕາມໃຫ້ທາງຊ່ອງ ບ່າວໂຈອີຈະໄດ້ໃສ່ຊື່ວ່າເປັນຊ່ອງບ່າວໂຈອີຫັ້ນນະ. ດຽວຈະເອົາຂຶ້ນທາງເທິງໜ້າຈໍໃຫ້ເດີ. ຂໍຝາກໃຫ້ໝູ່ເພື່ອນ ແລ້ວກະພີ່ນ້ອງໄດ້ຕິດຕາມໃຫ້ແດ່ ຝາກກົດຝາກແຊໃຫ້ບ່າວໂຈອີແດ່ ຂໍເປັນກຳລັງໃຈເຮັດຄລິບຕໍ່ຫັ້ນນະ. ມາກິນນຳກັນ. ດົນໆ ເພື່ອຊິໄດ້ ບໍ່ໄດ້ກິນດົນລະ ຕຳບັກຫຸ່ງນະ. ຜັກຂາວທອງ ແຕ່ບໍ່ຮູ້ວ່າທາງເຂົາເຈົ້າຊິເອີ້ນວ່າຜັກຂາວທອງຄືທາງບ້ານຂ້ອຍບໍ່ ແຕ່ວ່າທາງບ້ານຂ້ອຍກໍເອີ້ນຜັກຂາວທອງ ແຕ່ວ່າທາງໃຜຮູ້ວ່າຜັກຂາວທອງນີ້ມີຊື່ວ່າຫຍັງແດ່ ຄອມເມັນໃຫ້ແດ່ເດີ. ແຕ່ວ່າທາງພີ່ນ້ອງວ່າຊິເອີ້ນອີ່ຫຍັງກໍບໍ່ຮູ້ຄືກັນ. ຮ້ອນຫຼາຍມື້ນີ້ພີ່ນ້ອງ ຮ້ອນ. 30 ປາຍອົງສາບໍ່ມື້ນີ້. ຮ້ອນໆ ຍັງໄດ້ກິນ. ກອບໆ ໜັງທອງ. ໜ້າບ່າວໂຈອີ້ຊິບໍ່ໄດ້ໃຊ້ໄມເດ້ ຍັງສຽງດັງກອບໆ. ຜັກສະຫຼັດລຸງເພິ່ນປູກໄປໄວ້ຂ້າງບ້ານນີ້ ໄປລັກຂອງເພິ່ນມານະພີ່ນ້ອງ. ຟັງນະ ເລື່ອງວ່າມັນຕ້ອງກ້ອຍອີກອະ. ດົນໆກິນກໍແຊບຄືກັນນະ ຕຳບັກຫຸ່ງ. ຜັກສະຫຼັດກອບ ຜັກສະຫຼັດນີ້ກະ ຄຳສຸດທ້າຍໃນເມຍງາມ ເພິ່ນວ່າຊັ້ນເດ້ ຜູ້ເຖົ້າຄົນແກ່ເພິ່ນວ່າ ມາ ມາ ຄຳສຸດທ້າຍ. ກະຂໍຝາກຊ່ອງແດ່ເດີ ບ່າວໂຈອີ້ໄດ້ເປີດຊ່ອງໃໝ່ ກະຄືວ່າເປັນຊື່ຊ່ອງບ່າວໂຈອີ້ ບ່າວໂຈອີ້ຈະໃສ່ທາງເທິງໃຫ້ເດີ ຝາກກົດໄລ ກົດແຊ ແລະ ກົດຕິດຕາມໃຫ້ບ່າວໂຈອີ້ ເພື່ອເປັນກຳລັງໃຈເນາະ ທີ່ເຮັດສ້າງຄລິບສ້າງອັນນັ້ນໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ ກະຂໍຝາກຊ່ອງໃໝ່ແດ່ ເພາະວ່າຫາກະເປີດ ເພາະວ່າຊ່ອງເກົ່າບ່າວໂຈອີ້ໄດ້ ຕອນນັ້ນໄດ້ລືມເມວ ກະຂໍຝາກໃຫ້ພີ່ນ້ອງ ຫຼືວ່າໝູ່ເພື່ອນໄດ້ກົດໄລ ກົດແຊ ກົດຕິດຕາມໃຫ້ບ່າວໂຈອີ້ແດ່ເດີ ພໍໄດ້ມີແຮງໃຈ ແຮງກຳລັງໃຈເນາະ ໃຫ້ຄລິບຕໍ່ໄປໃຫ້ພີ່ໃຫ້ນ້ອງໄດ້ຮັບຊົມຮັບເບິ່ງເດີ. ວັນນີ້ບ່າວໂຈອີ້ກະວ່າສະບາຍດີ.